ອັນນີ້ເວົ້າຢູ່ເມືອງຝຣັ່ງຍັງບໍ່ແລ້ວເດ້ ເລື່ອງສະພາວິໄຈ. ຄຳວ່າວິໄຈການເມືອງເພິ່ນວ່າ ສະພາວິໄຈການເມືອງ. ຂ້າພະເຈົ້າກໍໄດ້ໄປສອງເທື່ອ ໄປຫາສະພາວິໄຈ. ໂອ້ຍ ເຂົາເວົ້າສຽດສີໃສ່ກັບຄະນະທ່ານແປ້ງພວກເພິ່ນເດ້. ເຂົາມີຄົນຫຼາຍ ມີແຕ່ນັກປັນຍາຊົນ ຄົນປະມານ 30 ປາຍ. ເຮົາລະຜູ້ດຽວເດ້ເນາະ. ມາລົງປະຊາມະຕິແລ້ວ ໄປເທື່ອໜຶ່ງ ເຂົາຢາກໃຫ້ເຮົານີ້ເປັນປະທານນະ. ຄັນປະທານມານີ້ ພວກເຮົາຊິປົດເຕ ຊິໃຫ້ ແປວ່າປ່ອນບັດໃຫ້ເຮົານີ້ເປັນປະທານນະ. ໂອ້ຍ ໂທວ່າ ພວກທ່ານບໍ່ປ່ອນບັດ ເຮົາກໍໄດ້ເປັນປະທານຢູ່. ປ່ອນບໍ່ປ່ອນ ເຮົາກໍໄດ້ເປັນປະທານ. ເຂົາເອີ້ນເຮົາເປັນປະທານ ປະຊາຊົນທັງຊາດຊິເອີ້ນເຮົາເປັນປະທານ. ມາເປັນປະທານສະພາຜູ້ທ່ານກໍມີແຕ່ 30 ຄົນນີ້ ຊິມີພຽງ ນ້ອຍເພິ່ນກໍວ່າ ໂອ້ຍ ຈັ່ງນີ້ບໍ່ໄດ້ ໄມ້ລຳດຽວລ້ອມຮົ້ວຫົກໄຜ່ ໄຜ່ບໍ່ພ້ອມແປງບ້ານບໍ່ເຮືອງ ເພິ່ນວ່າເດ້. ເຮັດຜູ້ດຽວກໍເຮັດຫຍັງໄດ້ ປະທານຜູ້ດຽວກໍຕ້ອງຫຼາຍຄົນເດ້. ເຮົາກໍເລີຍຕອບເພິ່ນວ່າ ແຕ່ວ່າໄມ້ກໍຍັງຕ່າງໄມ້ ແກ້ວແກ່ນຈັນໂທ ສັງຊິເອົາມາທຽມໝູ່ຂອນລອຍນ້ຳ ເຮົາວ່າ. ເພິ່ນກໍເວົ້າກັບຊຽງມຽງບໍ່ສົນຈັກເທື່ອ. ເອົ້າ ບໍ່ວ່າຈະຊຽງມຽງແລ້ວກໍເວົ້າຄວາມຈິງເນາະ. ໄມ້ ບໍ່ແມ່ນຈະວ່າປຽບໃສ່ໄມ້ໝົດ ໄມ້ກໍຍັງຕ່າງໄມ້ ແກ້ວແກ່ນຈັນໂທ ສັງຊິເອົາມາທຽມໝູ່ຂອນລອຍນ້ຳ. ຂອນມັນແປວ່າ ຂອນມັນຟູໄປເດ້ ຂອນໂດກເລີຍເດ້ ນ້ຳປຽກເລີຍ ດັງໄຟກໍບໍ່ໄດ້ ໄປເຮັດຫຍັງບໍ່ໄດ້ ມັນໂດກເລີຍ ຖິ້ມແລ້ວໃສ່ບໍ່ໄດ້ຂອນ ຫຼາຍກໍຫຼາຍ ຂອນລອຍນ້ຳ ມັນໄຫຼນ້ຳໄປ. ຄຳກໍເປັນຄຳແທ້ ຊົມພູມະນີເທດ ບໍ່ມີເມັດຂີ້ໝ້ຽນແກມໃດໃຫ້ເສື່ອມເສຍ ກໍວ່າ ໄມ້ແຕ້ ໄມ້ຂະຍຸງ ໄມ້ນັ້ນ ຫ້ວຍ ມັນຕ່າງກັນເດ້ເນາະ. ຈັ່ງຊັ້ນເດ້. ໂອ້ຍ ເຮົາໄປແບບນັ້ນກະ ເວົ້າແລ້ວກໍບໍ່ແຜ່ວເລີຍເດ້ບາດ. ມາບັດນີ້ ເພິ່ນຕິດຕໍ່ກັບຕ່າງປະເທດແນວນັ້ນ ຢາກໃຫ້ເຮົາໃຊ້. ເອົ້າ ເຮົາກໍຕິດຕໍ່ຄືກັນ ເຮົາໄປຮອດເມືອງຈີນ ໄປທົ່ວໝົດ. ພວກທ່ານມີ ເຮົາກໍມີໝົດ. ໄປມາ ເອົ້າ ຊິໃຫ້ພວກເຮົາເຮັດແນວໃດຊັ້ນ ສະພາ ປະທານຊິຖິ້ມບໍ່? ປະທານຊິຖິ້ມບໍ່? ເຮົາກໍບໍ່ຖິ້ມດອກ. ເມື່ອເຮົາຍຶດເມືອງລາວໄດ້ ເຮົາຊິແຕ່ງສະພາບັກໃຫຍ່ໆ ໃຫ້ພວກທ່ານໄປວິໄຈກັນຢູ່ຫັ້ນ. ຂອງພວກທ່ານມັກວິໄຈ ຈັ່ງຊັ້ນລະບໍ? ໂອ້ຍ ມັນສຳປະທານບອກເຂົາເວົ້າເຮົານີ້ຢູ່ຫັ້ນເດ້. ເອີຍ ປະທານບໍ່ມີການຈັດຕັ້ງນາ ຄົນເຮົາກໍຫຼົງເຊື່ອເຂົາເດ້. ເຂົາມັນມີການຈັດຕັ້ງນະ. ຈັ່ງຊັ້ນ ຈັດຕັ້ງຈັ່ງໃດ ຕ້ອງຖາມກະລິນ. ເຂົາໃຫ້ເຂົາມີໜັງສື ເຂົາຄັກໄດ້ ເຂົາຕີ ໂອ້ຍ ໄດ້ສັ່ງຜູ້ນັ້ນຜູ້ນີ້ເດ້. ການຈັດຕັ້ງອັນນັ້ນມາວ່າ ດຽວນີ້ເຮົາບໍ່ມີການຈັດຕັ້ງກັບເຂົາມີການຈັດຕັ້ງຕ່າງກັນຈັ່ງໃດ? ເຂົາໄດ້ດິນລາວຈັກບ່ອນແລ້ວ? ກຳລັງເຂົາມີບ່ອນໃດດຽວນີ້? ກໍຄືລຸງກາມເວົ້າຫັ້ນແຫຼະ ຄັນພວກແນວຮ່ວມລື່ນເຮົາເຊັນຟອງໜຶ່ງ ເຮົາກໍຊິໄປໂລດນະ. ແລ້ວບໍ່ມີຫຍັງລື່ນເຮົາຈັກເມັດ ເຮົາບໍ່ໄປແລ້ວຊິ. ຄັນວ່າໃຜວ່າກອງແລຊ້າໂພດ ເຮົາເມືອງລາວນີ້ ໃຜຊິໄວກວ່າກອງແລ ຊິໄປເລຍຫຳໂລດນະ ນີ້ນະ. ເຊີນໂລດ ໄປໄວກວ່າກອງແລເຮົາໂລດ ໄປໂລດ. ອັນນີ້ກໍບໍ່ແມ່ນວ່າທ້າທາຍໃສ່ກັນເນາະ. ໄອ້ທຳມະດາການເມືອງກໍເປັນຈັ່ງຊັ້ນ ເຮົາກໍມີນະໂຍບາຍຈັ່ງຊັ້ນເດ້. ເຮົາຕໍ່ສູ້ມາກໍດ້ວຍເຫື່ອດ້ວຍແຮງ ຈິດໃຈບໍລິສຸດຕໍ່ນະໂຍບາຍໂລດແຫຼະ. ເຮົາຊິໄປລືມຈັກເທື່ອ? ເຮົາໃຫ້ຮູ້ຈັກ. ໜ້ອຍໜຶ່ງຂ່າວທາງຂະເໝນ ຄົນເຮົາວຸ່ນໆກັນຢູ່ເມືອງຝຣັ່ງ ພວກກາງ ໜ້ອຍຂ່າວອັນນັ້ນ ຂ່າວອ່ານໜັງສືພິມວຸ່ນໆຢູ່. ໂອ້ຍ ດຽວນີ້ປະທານຢູ່ຂະເໝນນີ້ ສະຫະປະຊາຊາດບີບໃຫ້ເຂົາເຂົ້າກັນໝົດແລ້ວເດ້. ເຮົານີ້ບໍ່ເຂົ້າກັນນີ້ ເຂົາຊິມາບີບເຮົາເດ້. ແຕ່ວ່າບອກສະຫະປະຊາຊາດມາບີບເຮົາເດີ. ໂອ້ຍ ແກ້ວມັນຖອນຈາກຂະເໝນແລ້ວນະ ວ່າຈັ່ງຊີ້ເດ້. ໜ້ອຍຕາລູກຕາຫຼານໃນສະມາຊິກອ່ານໜັງສືພິມ. ແຕ່ກະລິນ ໂຕເປັນຄົນບໍ່ ຫຼືວ່າເປັນສັດ? ປະທານໃນຈັງຫວັດຂະນ້ອຍເປັນສັດ. ເອົ້າ ໄດ້ເຫັນໂຕວ່າອັນແກ້ວຖອນຈາກຂະເໝນຈັກເທື່ອເລີຍ ໂຕມາ 10 ກວ່າປີ ເດືອນໜຶ່ງຕັ້ງເທົ່າໃດເທື່ອ ໂຕມາສະເໜີວ່າແກ້ວຖອນຈາກຂະເໝນ ແລະ ຫຼາຍປີແລ້ວ ມັນມາຖອນບໍ່ແລ້ວຈັກເທື່ອວ່າ ມັນຫຼາຍປີແລ້ວ ມັນຖອນບໍ່ແລ້ວຈັກເທື່ອວ່າຊັ້ນ ບໍ່ປາກເລີຍວ່າ ຄັນໂຕເປັນຄົນໂຕກໍເຂົ້າໃຈແລ້ວບໍ ເຂົາຕົວະຈັ່ງໃດ ເຮົານີ້ວ່າຫຼັບຕາເຮົາກໍຮູ້ຈັກ ແກ້ວມັນເຕັມຢູ່ຫັ້ນ ຖອນນັ້ນມັນກໍເຂົ້າມານີ້ ຖອນມານັ້ນ ຖອຍມານີ້ ມັນຫຼິ້ນລະຄອນຢູ່ຫັ້ນ ໃຜບໍ່ຈັກຫົວແກ້ວ ມັນຄິດຈັ່ງໃດ ຫ້ວຍ ຖ້າສະຫະປະຊາຊາດຊິມາບີບເຮົາໄດ໋ ເຊີນມັນມາໂລດ ໂຕຢ້ານສະຫະປະຊາຊາດມາບີບເຮົານີ້ໄປ ເຮົາຊິບີບສະຫະປະຊາຊາດນັ້ນໄລ່ແກ້ວນີ້ໝົດຈາກເມືອງລາວ. Audio Jungle. Audio Jungle.